ໃນຕອນເຊົ້າຂອງວັນທີ 16 ກັນຍາ 2025 ຢູ່ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນສຳຄັນຕ່າງໆຂອງຊາດຂຶ້ນ, ໂດຍໃຫ້ກຽດເປັນປະທານ ແລະ ເຜີຍແຜ່ເອກະສານຂອງທ່ານ ວິໄຊ ພູມີ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີຄະນະພະແນກ, ຫົວໜ້າຂະແໜງ, ຮອງຂະແໜງ, ພະນັກງານຫຼັກແຫຼ່ງພາຍໃນພະແນກການຂອງຕົນເຂົ້າຮ່ວມຮັບຟັງ. ໃນພິທີ, ທ່ານປະທານໄດ້ໃຫ້ກຽດເຜີຍແຜ່ວັນລັດຖະທຳມະນູນແຫ່ງຊາດ 15 ສິງຫາ ຄົບຮອບ 34 ປີ ແລະ ເອກະສານເນື້ອໃນຂອງກອງປະຊຸມວຽກງານກວດກາທົ່ວແຂວງປະຈຳປີ 2024 ໃຫ້ກັບພະນັກງານຫຼັກແຫຼ່ງທີ່ເຂົ້າຮ່ວມໄດ້ຮັບຊາບ. ລັດຖະທຳມະນູນສະບັບທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖືກຮັບຮອງໃນວັນທີ 15 ສິງຫາ 1991 ເຊິ່ງເປັນເຫດການປະຫວັດສາດທີ່ສຳຄັນທີ່ໄດ້ວາງພື້ນຖານອັນໜັກແໜ້ນໃຫ້ແກ່ການສ້າງລັດແຫ່ງກົດໝາຍ, ຮັບປະກັນສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ, ພ້ອມທັງເປັນເຂັມຊີ້ທິດໃຫ້ແກ່ການພັດທະນາປະເທດຊາດໃຫ້ກ້າວໄປສູ່ຄວາມຈະເລີນຮຸ່ງເຮືອງ. ຕະຫຼອດໄລຍະ 34 ປີຜ່ານມາ, ລັດຖະທຳມະນູນໄດ້ເປັນພື້ນຖານໃຫ້ແກ່ການສ້າງ ແລະ ປັບປຸງລະບົບກົດໝາຍຕ່າງໆຢ່າງຕໍ່ເນື່ອງ, ເປັນກົນໄກສຳຄັນໃນການປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດ. ພ້ອມກັນນັ້ນຍັງໄດ້ສົ່ງເສີມການພັດທະນາເສດຖະກິດ, ສັງຄົມ, ປົກປ້ອງສິດເສລີພາບ ແລະ ປະຊາທິປະໄຕຂອງປະຊາຊົນ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບສູງຂຶ້ນຢ່າງບໍ່ຢຸດຢັ້ງ. ໂອກາດດັ່ງກ່າວ, ທ່ານປະທານກອງປະຊຸມຍັງໄດ້ຮຽກຮ້ອງໃຫ້ພະນັກງານຫຼັກແຫຼ່ງພາຍໃນພະແນກການຂອງຕົນ ຈົ່ງໄດ້ເອົາໃຈໃສ່ຈັດຕັ້ງປະຕິບັດລັດຖະທຳມະນູນ ກໍຄືກົດໝາຍຕ່າງໆຢ່າງເຂັ້ມງວດ ເພື່ອປະກອບສ່ວນເຂົ້າໃນການສ້າງຊາດ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າ, ໝັ້ນຄົງ ແລະ ສີວິໄລ ແລະ ພ້ອມກັນປົກປັກຮັກສາລັດຖະທຳມະນູນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ໝັ້ນຄົງຕະຫຼອດໄປ. ພ້ອມກັນນີ້, ໃນຕອນທ້າຍຂອງພິທີ, ທ່ານ ທອງລິດ ຟອງສີນວນ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ຍັງໄດ້ໃຫ້ກຽດຂຶ້ນເຜີຍແຜ່ເອກະສານວັນຊາດຂອງສາທາລະນະລັດສັງຄົມນິຍົມຫວຽດນາມ 2 ກັນຍາ ຄົບຮອບ 80 ປີ ໃຫ້ພະນັກງານຫຼັກແຫຼ່ງທີ່ເຂົ້າຮ່ວມໄດ້ຮັບຟັງຕື່ມອີກ.